ໄດ້ປາ ປາເຜົາພີ່ນ້ອງ ມື້ນີ້ຊິມາເຜົາ ໄດ້ປານິນມາສອງໂຕ ປານິນສອງໂຕນີ້ ລາຄາປະມານ 100 ນິດໆເນາະ ຖືວ່າຖືກຫຼາຍພີ່ນ້ອງເອີຍ. ຖ້າວ່າຢູ່ບ້ານບໍ່ເປ້ນີ້ ສຳລັບຜູ້ທີ່ຖາມເຂົ້າມາວ່າ ບໍ່ຢາກກັບບໍ່ບ້ານເນາະ ຫຼືວ່າບໍ່ຄິດຮອດຄິດເຖິງບ້ານບໍ່ ຄົນເຮົາມັນກໍຕ້ອງມີຄວາມຄິດຮອດຄິດເຖິງບ້ານຢູ່ແລ້ວພີ່ນ້ອງເອີຍ ແຕ່ມີພາລະໜ້າທີ່ຈຳເປັນເນາະ ທີ່ຍັງກັບບໍ່ໄດ້. ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍ ໝູ່ເພື່ອນເບິດສູ່ຄູ່ສູ່ຄົນເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວ ພໍ່ແມ່ພີ່ນ້ອງທີ່ຢູ່ທາງຕ່າງປະເທດກໍກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ກໍມາພົບພໍ້ກັນອີກຄືເກົ່າ ກັບບໍ່ເປ້ພີ່ນ້ອງເອີຍ ຄົນດັງໃນມື້ນີ້ ປ່ຽນທ່າກ່ອນ ມາພົບພໍ້ກັບຄົນດັງ ຄົນດັງໄຟຊັ້ນດອກພີ່ນ້ອງເອີຍ. ມື້ນີ້ກໍຫຼັງຈາກທີ່ເລີກວຽກເລີກງານເນາະ ເຮົາກໍຊິມາເຮັດກັບເຂົ້າຄືເກົ່າພີ່ນ້ອງເອີຍ. ເມນູຂອງບໍ່ເປ້ມື້ນີ້ກໍໄດ້ປາ ປາເຜົາພີ່ນ້ອງ ມື້ນີ້ຊິມາເຜົາ ໄດ້ປານິນມາສອງໂຕ ປານິນສອງໂຕນີ້ ລາຄາປະມານ 100 ນິດໆເນາະ ຖືວ່າຖືກຫຼາຍພີ່ນ້ອງເອີຍ. ຖ້າວ່າຢູ່ບ້ານບໍ່ເປ້ນີ້ ບໍ່ໄດ້ເດ້ພີ່ນ້ອງເອີຍ ໂລລະ 100 ເອີຍ ສອງໂຕ 100 ກວ່າບາດນີ້ ຖືວ່າ ຖ້າວ່າເປັນທາງບ້ານນະ ບໍ່ໄດ້ດອກເນາະພີ່ນ້ອງ. ທັກທາຍສະບາຍດີພໍ່ແມ່ພີ່ນ້ອງຄືເກົ່າຄືເດີມເນາະ ຜູ້ໃດທີ່ເຂົ້າມາແລ້ວກໍໃຫ້ກຳລັງໃຈຄືເກົ່າເດີພີ່ນ້ອງເດີ. ມື້ນີ້ກໍພົບພໍ້ກັນໃນບັນຍາກາດຕອນເລີກວຽກເລີກງານພີ່ນ້ອງເອີຍ ມາເຮັດກັບເຂົ້າຄືເກົ່າແຕ່ລະມື້ແຕ່ລະເດເນາະ. ຊີວິດປະຈຳວັນຫຼັງເລີກງານກໍປະມານນີ້ແຫຼະພີ່ນ້ອງເອີຍ ເຮັດກັບເຂົ້າ. ອີກບໍ່ກີ່ມື້ກໍສິ້ນເດືອນສິ້ນປີເນາະພີ່ນ້ອງ ເປັນປີໃໝ່ຟ້າໃໝ່ເນາະ ກໍມີຫຼາຍຄົນຖາມເຂົ້າມາວ່າ ບໍ່ເປ້ ປີນີ້ບໍ່ໄດ້ກັບບ້ານບໍ່ເນາະ ບໍ່ໄດ້ກັບບ້ານອີ່ຫຍັງນີ້ນັ້ນບໍ່ເນາະ. ກະປີນີ້ກະອາດຈະບໍ່ໄດ້ກັບເນາະ ຍ້ອນພາລະໜ້າທີ່ຫຼາຍຢ່າງນັ້ນແຫຼະພີ່ນ້ອງເອີຍ. ກະຢາກກັບຢູ່ເນາະ ແຕ່ວ່າຍັງບໍ່ເຖິງເວລາພີ່ນ້ອງເອີຍ ເພາະວ່າເຮົາກະ ອັນຫຍັງກໍເອີ້ນວ່າ ໂອ້ຍ ພາລະໜ້າທີ່ເຮົາກະຍັງຫຼາຍ ການໄປມາກະ ການກັບບ້ານອີ່ຫຍັງໂນ່ນນີ້ນັ້ນ ກະມີຄ່າໃຊ້ຈ່າຍຫຼາຍຢ່າງ. ເຮົາກະ ຕອນນີ້ກະຢາກກັບບໍ່ ກະຢາກກັບຢູ່ເນາະ ກະມີຫຼາຍຄົນຖາມເຂົ້າມາວ່າ ໂອ້ ໄຟແຮງເວີຍ ມີຫຼາຍຄົນຖາມເຂົ້າມາ ບໍ່ເປ້ ຈະບໍ່ກັບບ້ານບໍ່ປີນີ້ເນາະ. ຍັງເດີ ບໍ່ໄດ້ກັບປີນີ້ ປີນີ້ອາດຊິບໍ່ໄດ້ກັບ ແຕ່ວ່າກໍຢາກກັບຢູ່ເນາະ ເພາະວ່າເຮົາກໍມີຄວາມຄິດຮອດຄິດເຖິງຢູ່ທາງບ້ານຢູ່ແລ້ວເນາະ. ການທີ່ເຮົາຈາກບ້ານມາກໍມີຄວາມຄິດຮອດຄິດເຖິງເປັນເລື່ອງທຳມະດາພີ່ນ້ອງເອີຍ. ພຸ້ນແຫຼະ ຖ້າຟ້າໃໝ່ປີໃໝ່ພຸ້ນແຫຼະ ເກັບເງິນເກັບຄຳອີກສັກໜ້ອຍກ່ອນ ຈັ່ງຊິກັບເມືອຢາມບ້ານຢາມຊ່ອງພີ່ນ້ອງເອີຍ. ບໍ່ເປ້ເຊື່ອວ່າຫຼາຍໆຄົນຕອນນີ້ອາດຈະມີຄວາມຄິດຮອດຄິດເຖິງບ້ານຄືກັນເນາະ ເພາະວ່າໃກ້ຊ່ວງເທດສະການປີໃໝ່ຟ້າໃໝ່ ຫຼືວ່າຫຍັງເກາະ ໃກ້ຈະສິ້ນປີ ໃກ້ຊິປີໃໝ່ໃກ້ຈະເຂົ້າມາແລ້ວພີ່ນ້ອງເອີຍ. ບໍ່ເປ້ກໍເຊື່ອວ່າຫຼາຍໆຄົນທີ່ທຳງານຢູ່ຫ່າງໄກບ້ານຄືບໍ່ເປ້ນີ້ກໍອາດຈະມີຄວາມຄິດຮອດຄິດເຖິງ ຄວາມຄິດເຊັ່ນດຽວກັນພີ່ນ້ອງ. ແຕ່ກໍຈຳເປັນແຫຼະພີ່ນ້ອງເອີຍ ຍ້ອນພາລະນີ້ແຫຼະ ພາລະອັນຈຳເປັນເນາະ ພາລະຂອງໃຜມັນກໍແຕກຕ່າງກັນເດ້ພີ່ນ້ອງເອີຍ ບໍ່ໄດ້ຄືກັນເນາະ ແຕ່ລະຄົນ ແຕ່ລະຄົນແຕ່ລະເດນີ້ກໍເຫັນຫຼາຍໆຄົນຕຽມຕົວເດີນທາງກັບບ້ານ ກໍມີຄວາມຄິດຮອດ ຄິດຢາກກັບຄືກັນນັ້ນແຫຼະ ແຕ່ວ່າກໍຍັງກັບບໍ່ໄດ້ເນາະປີນີ້. ກໍສູ້ໆໄດ້ແຫຼະພີ່ນ້ອງເອີຍ ຜູ້ໃດຈະທຳງານໄກບ້ານໄກເມືອງຄືບໍ່ເປ້ ຜູ້ໃດທີ່ອອກມາສູ້ຊີວິດຄືກັບບໍ່ເປ້ນີ້ກໍສູ້ໆເນາະ ສູ້ໆໄປນຳກັນນີ້ແຫຼະພີ່ນ້ອງ. ຈັ່ງໃດກໍໃຫ້ກຳລັງໃຈຄືເກົ່າ. ຍ່າງປາມື້ນີ້ກໍງ່າຍເລີຍພີ່ນ້ອງເອີຍ ໜ້າຫ້ອງ ເພາະວ່າສະຖານທີ່ເຮັດກິນກໍ ບໍ່ມີເນາະ ມີແຕ່ຍ່າງຢູ່ໜ້າຫ້ອງນີ້ແຫຼະພີ່ນ້ອງ. ປ່ຽນທີ່ປ່ຽນທາງ ເອົາແບບລູກທຸ່ງ ລູກທຸ່ງແລ້ວໄດ໋ພີ່ນ້ອງ ງ່າຍໆແລ້ວໄດ໋. ໄຟມັນຄ່ອນຂ້າງຈະແຮງເນາະ ແຕ່ເຮົາກໍຕ້ອງພິກດຸໆ. ເມນູມື້ນີ້ກໍໄດ້ປານິນມາສອງໂຕ ແລ້ວກໍຊິເຮັດສົ້ມຕຳກິນພີ່ນ້ອງເອີຍ. ຊີວິດປະຈຳວັນເນາະ ຫຼັງເລີກງານຂອງບ່າວເປ້ແຕ່ລະມື້ແຕ່ລະເດ ຈະຊິກິນອີ່ຫຍັງພີ່ນ້ອງເອີຍ. ສ່ວນຫຼາຍກໍບໍ່ໄດ້ຄ່ອຍຊື້ກັບເຂົ້າເນາະ ສ່ວນໃຫຍ່ກໍມີແຕ່ເຮັດເອງພີ່ນ້ອງເອີຍ. ມື້ນີ້ກໍອາກາດເລີ່ມກັບມາໜາວອີກແລ້ວ ເພາະວ່າອາກາດຮ້ອນ ເລີ່ມອາກາດຮ້ອນສອງມື້ເນາະ ຫຼັງຈາກທີ່ໜາວແລ້ວກໍມາຮ້ອນສອງມື້. ມື້ນີ້ຮູ້ສຶກວ່າອາກາດເຢັນລົງໄປອີກພີ່ນ້ອງ. ອາກາດປ່ຽນແປງແລ້ວກໍເຮັດໃຫ້ເຮົາແບບວ່າປັບໂຕບໍ່ທັນເນາະ ປັບໂຕບໍ່ທັນ. ໂອ້ ປາເຜົາ ນີ້ພີ່ນ້ອງ ໄດ້ປາ ຄ່ອຍພິກຄ່ອຍຍ່າງໄປເນາະ ນັ່ງປີ້ງ ຫຼືວ່ານັ່ງຍ່າງ ນັ່ງເຜົາຢູ່ໜ້າຫ້ອງເລີຍພີ່ນ້ອງເອີຍ. ແຕ່ວ່າລູກທຸ່ງ ລູກທຸ່ງແລ້ວນະ ແບບງ່າຍໆແລ້ວເນາະ ເຮັດເອງກິນເອງພີ່ນ້ອງ. ໄດ້ປາມາສອງໂຕ 100 ກວ່າບາດນີ້ຖືວ່າຄຸ້ມເນາະ ຄຸ້ມ ພໍກິນ. ຖ້າວ່າເປັນຢູ່ບ້ານນັ້ນ ຢູ່ບ້ານຂ້ອຍນີ້ ຢູ່ທາງຝັ່ງລາວເຮົານີ້ບໍ່ໄດ້ເດ້ພີ່ນ້ອງເອີຍ ບໍ່ໄດ້ອີ່ຫຼີ ປະມານ ເພາະວ່າຢູ່ທາງບ້ານຄ່ອນຂ້າງຈະແພງເນາະ ອາຫານການກິນນີ້ຄ່ອນຂ້າງຈະແພງ. ຄ່ອຍພິກຄ່ອຍຍ່າງເອົາ. ມື້ນີ້ກໍນ້ອງໄອອຸ່ນໄປໂຮງຮຽນເນາະ ບໍ່ໄດ້ມາເຂົ້າກ້ອງນຳ. ປົກກະຕິຖ້າວ່ານ້ອງໄອອຸ່ນຢູ່ ນ້ອງໄອອຸ່ນຈະມາຫຼິ້ນນຳ. ນ້ອງໄອອຸ່ນກໍຢູ່ຝັ່ງພຸ້ນ. ນີ້ກໍຄືວິຖີຊີວິດ ການໃຊ້ຊີວິດຂອງເຮົາຫຼັງເລີກງານເນາະ ຢູ່ຫ້ອງແຖວພີ່ນ້ອງເອີຍ ຢູ່ຫ້ອງແຖວ ຢູ່ຫ້ອງເຊົ່າ ຢູ່ແບບງ່າຍໆເນາະ ຢູ່ແບບງ່າຍໆ ບໍ່ຕ້ອງອີ່ຫຍັງມາກມາຍ ຢູ່ງ່າຍກິນງ່າຍ ເພາະວ່າເຮົາມາທຳມາຫາກິນຢູ່ບ້ານເພິ່ນນີ້ ກໍຕ້ອງໃຊ້ຊີວິດແບບວ່າປະຢັດແດ່ໜ້ອຍໜຶ່ງນະ ບໍ່ຕ້ອງແບບວ່າຫຼູຫຼາດອກພີ່ນ້ອງ. ຕອນນີ້ກໍໃກ້ຈະທ່ຽງ ອັນນີ້ກໍເຮັດກັບເຂົ້າກິນຕອນທ່ຽງພີ່ນ້ອງເອີຍ ເຮັດກັບເຂົ້າກິນຕອນທ່ຽງເນາະ. ນັ່ງຍ່າງນັ່ງປີ້ງກັນຢູ່ໜ້າຫ້ອງແບບວ່າລູກທຸ່ງເລີຍ. ມັນໃສ່ອັນສອງໂຕບໍ່ໄດ້ພີ່ນ້ອງ ເພາະວ່າເຕົານ້ອຍໆໜຶ່ງເນາະ ເຕົາມັນນ້ອຍ ກໍເລີຍຄ່ອຍປີ້ງຄ່ອຍຍ່າງເອົາເທື່ອລະໂຕ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງປ້ອງປາຍໃຫ້ກຳລັງໃຈຄືເກົ່າຄືເດີມເດີພີ່ນ້ອງເດີ. ຖາມວ່າສຳລັບຜູ້ທີ່ຖາມເຂົ້າມາວ່າ ບໍ່ຢາກກັບບໍ່ບ້ານເນາະ ຫຼືວ່າບໍ່ຄິດຮອດຄິດເຖິງບ້ານບໍ່? ຄົນເຮົາມັນກໍຕ້ອງມີຄວາມຄິດຮອດຄິດເຖິງບ້ານຢູ່ແລ້ວພີ່ນ້ອງເອີຍ ແຕ່ມີພາລະໜ້າທີ່ຈຳເປັນເນາະ ທີ່ຍັງກັບບໍ່ໄດ້ພີ່ນ້ອງເອີຍ. ພຸ້ນແຫຼະ ມື້ໜ້າພຸ້ນແຫຼະ ຄ່ອຍວ່າກັນໃໝ່ ຫຼືວ່າເອົາໄວ້ ຖ້າເຮົາເກັບເງິນອີກຈັກໜ້ອຍກ່ອນ ຄ່ອຍຈະກັບບ້ານເນາະ ເພາະວ່າການກັບບ້ານເດີນທາງແຕ່ລະເທື່ອນີ້ ໂອ້ ຄ່າໃຊ້ຈ່າຍຫຼາຍພີ່ນ້ອງເອີຍ ຕ້ອງມີຄ່າໃຊ້ຈ່າຍຫຼາຍຢ່າງ. ຈັ່ງໃດກໍຝາກໃຫ້ກຳລັງໃຈກັນ ໃຫ້ກັນຄືເກົ່າເນາະພີ່ນ້ອງເນາະ ຄືເກົ່າຄືເດີມ. ຜູ້ໃດທີ່ເຂົ້າມາເຫັນຄລິບນີ້ແລ້ວກໍຄົນລະໜຶ່ງໄລ ໜຶ່ງກຳລັງໃຈໃຫ້ບ່າວເປ້ເນາະ. ບັນຍາກາດຊ່ວງນີ້ອາກາດໜາວ ປ່ຽນແປງດຸພີ່ນ້ອງເອີຍ ດຽວຮ້ອນດຽວໜາວ ໂອ້ ປັບໂຕແທບບໍ່ທັນເລີຍ. ໃກ້ຈະສຸກແລ້ວຂ້າງໜຶ່ງ ໃກ້ຈະສຸກແລ້ວຂ້າງໜຶ່ງ. ເມນູມື້ນີ້ກະປີ້ງປານິນ ແລ້ວກະເຮັດສົ້ມຕຳກິນພີ່ນ້ອງ ເຮັດແບບວ່າໃນຄອບຄົວເຮົາເອງເນາະ ໃນ ພີ່ນ້ອງກັນເອງນີ້ແຫຼະ ເຮັດກິນກັນເອງນີ້ແຫຼະພີ່ນ້ອງເອີຍ. ບໍ່ໄດ້ອີ່ຫຍັງມາກມາຍດອກເນາະ ການຢູ່ການກິນໃນແຕ່ລະມື້ແຕ່ລະເດນີ້ກໍເອົາແບບງ່າຍໆ ພີ່ນ້ອງເອີຍ. ເຮັດງ່າຍຢູ່ງ່າຍຫັ້ນນະ. ຄ່ອຍປີ້ງຄ່ອຍຍ່າງໄປ. ຍ່າງທັງຫົວມັນກ່ອນໄດ໋ ເພາະວ່າເຕົາມັນນ້ອຍເນາະ ຍ່າງທີດຽວບໍ່ໄດ້. ນີ້ເດ້ ຕອນນີ້ໃກ້ຈະສຸກລະ ຫົວມັນ. ໂອເຄນະພີ່ນ້ອງເນາະ ສຳລັບຄລິບນີ້ ຫຼືວ່າ EP ນີ້ກະເອົາໄວ້ສ່ຳນີ້ກ່ອນເນາະ. ຈັ່ງໃດກໍຝາກໃຫ້ກຳລັງໃຈເນາະ ຜູ້ໃດທີ່ເຂົ້າມາເຫັນຄລິບບ່າວເປ້ແລ້ວ ກໍຂໍລະໜຶ່ງໄລໃນກຳລັງໃຈໃຫ້ບ່າວເປ້ເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງປ້ອງປາຍທາງຝັ່ງໄທຝັ່ງລາວ ພໍ່ແມ່ພີ່ນ້ອງທີ່ຢູ່ຕ່າງໆປະເທດ ກໍຝາກໃຫ້ກຳລັງໃຈເນາະ. ເຂົ້າມາແລ້ວກໍຄົນລະໜຶ່ງໄລໃນກຳລັງໃຈ ແລະ ຝາກຕິດຕາມເພື່ອເປັນກຳລັງໃຈໃຫ້ບ່າວເປ້ເນາະ. ເປັນກຳລັງໃຈໃຫ້ກັນໃນການທຳຄລິບຕໍ່ໆໄປເດີພີ່ນ້ອງເດີ. ສຳລັບອັນຜູ້ທີ່ຖາມວ່າບໍ່ໄດ້ກັບບ້ານບໍ່ ບໍ່ໄດ້ກັບບ້ານບໍ່ ປີນີ້ຄືຊິບໍ່ໄດ້ກັບພີ່ນ້ອງເອີຍ ໄປປີໜ້າຟ້າໃໝ່ພຸ້ນແຫຼະ ຄ່ອຍວ່າກັນເນາະ. ຈັ່ງໃດກໍຕາມນັ້ນແຫຼະພີ່ນ້ອງ ໃຫ້ກຳລັງໃຈກັນຄືເກົ່າພີ່ນ້ອງ. ບາຍບາຍ ແລ້ວເຈີກັນໃໝ່ເນາະ ແລ້ວເຈີກັນໃໝ່ EP ໜ້າ. ບ່າວເປ້ກໍຊິຂໍຕົວຍ່າງປາໃຫ້ມັນສຸກຊະກ່ອນ ໃກ້ຈະຮອດເວລາທີ່ຈະກິນແລ້ວພີ່ນ້ອງເອີຍ ປາຍັງບໍ່ສຸກ. ໂອເຄພີ່ນ້ອງ ບາຍບາຍ.